ເມນູໜຶ້ງໄຂ່ ເຖິງແມ່ນວ່າຈະເປັນເມນູງ່າຍໆເນາະ ແລະກະຫຼາຍຄົນກະໜ້າຈະເຮັດເປັນ ແຕ່ກະມີຫຼາຍຄົນຄືກັນທີ່ແບບວ່າເຮັດອອກມາແລ້ວ ເນື້ອໄຂ່ບໍ່ນຽນ ບໍ່ແໜ້ນ ບໍ່ເດ້ງ ແຖມເຮັດອອກມາແລ້ວໄຂ່ແຕກອີກພ້ອມ. ຂະນ້ອຍກະແມ່ນໜຶ່ງໃນນັ້ນຄືກັນພີ່ນ້ອງ ທີ່ເຮັດຜ່ານມາແລ້ວເປັນແບບຊັ້ນຫັ້ນນາ. ມາພີ່ນ້ອງ ມາເບິ່ງນຳກັນວ່າຂະນ້ອຍເຮັດແບບໃດ ຂະນ້ອຍຈັ່ງປະສົບຜົນສຳເລັດ. ຂັ້ນຕອນທີໜຶ່ງ ເພື່ອບໍ່ເປັນການເສຍເວລາເນາະ ຂະນ້ອຍຈະນຳເອົາໝໍ້ທີ່ໃສ່ນ້ຳແລ້ວລຽບຮ້ອຍນີ້ມາຄ້າງໄວ້ກ່ອນເນາະ ແລະສຳລັບໄຟແມ່ນຂະນ້ອຍໃຊ້ໄຟກາງເດີພີ່ນ້ອງ ຜູ້ໃດຢາກໃຊ້ໄຟແຮງໄປເລີຍກະໄດ້ ຕອນນີ້ຫັ້ນນະ ມັນບໍ່ສຳຄັນປານໃດເນາະ. ຕໍ່ມາແລ້ວມາເບິ່ງຂັ້ນຕອນການເຈາະໄຂ່ຂອງຂະນ້ອຍເນາະ ອັນນີ້ແມ່ນທາງຫົວ ອັນນີ້ແມ່ນທາງກົ້ນເດີພີ່ນ້ອງ ບ່ອນປາຍແຫຼມໆມາໜ້ອຍໜຶ່ງນີ້ແມ່ນທາງກົ້ນ. ແລະສຳລັບອຸປະກອນໃນການເຈາະໄຂ່ຂອງຂະນ້ອຍກະແບບເກົ່າຫັ້ນແຫຼະພີ່ນ້ອງ ຂະນ້ອຍຈະໃຊ້ມີດປາຍແຫຼມໆແບບຊີ້ນະມາເຈາະນັ້ນ ເພາະວ່າມັນງ່າຍຫັ້ນນາ. ຫຼັງຈາກນັ້ນແລ້ວ ແລະແມ່ນຂະນ້ອຍຈະໃຊ້ໄມ້ທູ່ແບບຊີ້ເນາະພີ່ນ້ອງ ມາຄົນທາງໃນມັນຫັ້ນນາ ເພື່ອໃຫ້ໄຂ່ແດງມັນແຕກຫັ້ນນາ ບັດພໍເວລາເຮົາສັ່ນໄຂ່ອອກມາແລ້ວມັນຈັ່ງອອກງ່າຍຫັ້ນນາ. ຕໍ່ມາແລ້ວມາເບິ່ງຂັ້ນຕອນຂອງການປຸງເນາະ ວ່າຂະນ້ອຍໃສ່ຫຍັງແດ່. ມີເກືອ, ມີພິກໄທດຳ, ມີພິກໄທຂາວ, ມີນ້ຳຊະອິ້ວແມັກກີ້ຊອດ ແລະກະອັນສຸດທ້າຍຂາດບໍ່ໄດ້ກະຄືຊອດເຈກາເຫັດຫອມເນາະ. ຕໍ່ມາກະແມ່ນຫອມບົ່ວເນາະ ສຳລັບຫອມບົ່ວນີ້ແມ່ນຂະນ້ອຍຈະຊອຍແບບໝຸ່ນໆໜ້ອຍໜຶ່ງເນາະ ເພື່ອວ່າສະດວກ ພໍເວລາເອົາຫາຍຫັ້ນນາ. ສຳລັບຜັກບົ່ວນີ້ນາ ຜູ້ໃດບໍ່ມັກກະບໍ່ໃສ່ກະໄດ້ເດີ. ແລະສຳລັບຂັ້ນຕອນການປຸງຫັ້ນນາ ແມ່ນຂະນ້ອຍກະເອົາເດີ ກະປະລິມານຕາມຄວາມເໝາະສົມຫັ້ນແຫຼະເນາະພີ່ນ້ອງເນາະ. ຖ້າແມ່ນວ່າຜູ້ໃດມັກແປ້ງນົວກະສາມາດຕື່ມແປ້ງນົວໃສ່ກະໄດ້ເດີ ຫຼືວ່າມັກຂະໜໍ່ກະຕື່ມຂະໜໍ່ໃສ່ກະໄດ້ເນາະ. ຫຼັງຈາກທີ່ປຸງສ່ວນປະສົມແລ້ວລຽບຮ້ອຍ ຕໍ່ມາຂະນ້ອຍກໍຈະມາຄົນເນາະ. ສຳລັບວິທີການຄົນຂອງຂະນ້ອຍແມ່ນຂະນ້ອຍຈະເລືອກຄົນພຽງແຕ່ທາງກາງເດີພີ່ນ້ອງເດີ ເພາະວ່າຂະນ້ອຍບໍ່ຕ້ອງການຢາກໃຫ້ໄຂ່ມັນມີຟອດ ຫຼືວ່າມີຈຳປວກຫຼາຍເກີນໄປຫັ້ນນາ. ຖ້າແມ່ນວ່າມັນມີຟອດ ຫຼືວ່າຈຳປວກຫຼາຍເກີນໄປ ມັນກໍຈະເຮັດໃຫ້ໄຂ່ເຮົານັ້ນໜຶ້ງອອກມາບໍ່ນຽນບໍ່ງາມເນາະ. ຫຼັງຈາກທີ່ຕີສ່ວນປະສົມທຸກຢ່າງເຂົ້າກັນດີແລ້ວລຽບຮ້ອຍ ຕໍ່ມາລະແມ່ນຂະນ້ອຍຈະນຳມາຕອງອີກເທື່ອໜຶ່ງເນາະ. ສາເຫດທີ່ແບບວ່ານຳມາຕອງແບບຊີ້ກໍຍ້ອນວ່າເພື່ອບໍ່ຢາກໃຫ້ເປືອກໄຂ່ມັນຕົກລົງໄປຢູ່ໃນເນື້ອໄຂ່ຫັ້ນນາ ແລະກະເພື່ອໄລ່ຟອງອາກາດອອກເນາະ ເພາະເວລາເຮົາໄປໜຶ້ງເນື້ອໄຂ່ຂອງເຮົາຈະນຽນງາມດີຫັ້ນນາ. ສຳລັບຂັ້ນຕອນສຸດທ້າຍແມ່ນຂະນ້ອຍຈະນຳເອົາຜັກບົ່ວລົງໄປປະສົມໃສ່ ແລະກະຄົນໃຫ້ມັນເຂົ້າກັນເລັກນ້ອຍໜ້ອຍໜຶ່ງເທົ່ານັ້ນ ກະຖືວ່າເປັນອັນລຽບຮ້ອຍເນາະ. ຂັ້ນຕອນຕໍ່ມາລະແມ່ນຂະນ້ອຍຈະນຳເອົາໄຂ່ນີ້ມາຫາຍເຂົ້າເປືອກເນາະ. ສຳລັບອຸປະກອນແມ່ນຂະນ້ອຍໃຊ້ເຍືອກແບບຊີ້ເດີ. ແລະມາເບິ່ງຕົວຊ່ວຍໃນການໃຊ້ຢອງໄຂ່ຂອງຂະນ້ອຍໃນຮອບນີ້ເນາະ. ນີ້ແມ່ນຝາກະຕຸກນົມ ຫຼືວ່າຝາກະຕຸກນ້ຳເດີພີ່ນ້ອງ ໄດ້ໂຮມໄວ້ກະຍ້ອນວ່າ FC ເພິ່ນຄອມເມັນມາບອກຫັ້ນນາວ່າ ໃຫ້ໃຊ້ຝາເບຍເດີ ໃຫ້ໃຊ້ຝາກະຕຸກນ້ຳເດີ ວ່າຊັ້ນຫັ້ນນາ. ຕ້ອງຂອບໃຈ FC ຫຼາຍໆຄົນເນາະ ທີ່ແນະນຳຂະນ້ອຍມາຫັ້ນນາ. ຖ້າແມ່ນວ່າ FC ບໍ່ແນະນຳຂະນ້ອຍມາ ຂະນ້ອຍກໍເລີຍບໍ່ຮູ້ເຮັດຊ້ຳເນາະ. ຂະນ້ອຍກໍຄືຊິໄປງົມຢູ່ກັບແບບເກົ່າຫັ້ນແຫຼະເນາະ. ເສຍເວລາເອົາແທ້ເອົາວ່າພີ່ນ້ອງເອີຍ. ໂອ້ຍ ຂອບໃຈພວກເຈົ້າຫຼາຍໆເດີ ທີ່ຊ່ອຍແນະນຳຂະນ້ອຍຫັ້ນນາ. ຫຼັງຈາກທີ່ຢອງໄຂ່ແລ້ວລຽບຮ້ອຍ ຕໍ່ມາແລ້ວກໍມາເບິ່ງຂັ້ນຕອນສຳຄັນກັນເນາະ ບາດນີ້ເນາະ. ສຳລັບໄຟປັດຈຸບັນນີ້ແມ່ນຂະນ້ອຍໃຊ້ສ່ຳນີ້ເນາະ ໃຊ້ໄຟກາງຢູ່ແມ່ນບໍ່ຕອນນີ້ຫັ້ນນາ. ຫຼັງຈາກທີ່ແບບວ່າຂະນ້ອຍເອົາໄຂ່ໃສ່ແລ້ວລຽບຮ້ອຍແລ້ວ ແມ່ນຂະນ້ອຍຈະມອນໄຟລົງປະມານນີ້ນີ້ເດີພີ່ນ້ອງເດີ ອ່ອນໄປຫາອ່ອນໜ້ອຍໜຶ່ງ ປະມານນີ້ນີ້ພີ່ນ້ອງ. ແລະມາເບິ່ງວິທີປິດຝາໝໍ້ເນາະ ວ່າຂະນ້ອຍປິດແບບໃດ. ຂະນ້ອຍຈະໃຊ້ຈ້ອງສອງອັນແບບຊີ້ເດີພີ່ນ້ອງ. ຮອບກ່ອນແມ່ນຂະນ້ອຍໃຊ້ໄມ້ທູ່ເນາະ ຮອບນີ້ແມ່ນຂະນ້ອຍໃຊ້ຈ້ອງໃຫ້ພີ່ໃຫ້ນ້ອງເບິ່ງນຳຫັ້ນນາ. ແລະວິທີປິດຝາຂອງຂະນ້ອຍແມ່ນຈະປິດແບບຊີ້ເດີພີ່ນ້ອງເດີ. ຜ່ານໄປ 1 ຊົ່ວໂມງເນາະ ແລະຂະນ້ອຍຈະມາໄຂໃຫ້ພີ່ໃຫ້ນ້ອງເບິ່ງເນາະ ວ່າໜ້າຕາຂອງໄຂ່ທີ່ຂະນ້ອຍໜຶ້ງອອກມານັ້ນມັນພ້ອມແລ້ວບໍ່. ແລະວິທີກວດຂອງຂະນ້ອຍແມ່ນຂະນ້ອຍຈະກວດແບບຊີ້ເດີພີ່ນ້ອງ ງ່າຍໆ. ຂະນ້ອຍຈະເອົາໄມ້ສຽບເອັນແບບເກົ່າຫັ້ນແຫຼະເນາະ ລົງໄປຈິ້ມໃສ່. ຖ້າແມ່ນວ່າບໍ່ມີເນື້ອໄຂ່ມັນຕິດຂຶ້ນມາ ຫຼືວ່າໄຂ່ມັນຕິດຂຶ້ນມາກັບໄມ້ແບບຊີ້ຫັ້ນນາ ແມ່ນສະແດງວ່າໄຂ່ເຮົານັ້ນສຸກແລ້ວເດີ. ແລະມັນມີເຄັດລັບອັນໜຶ່ງ ຖ້າແມ່ນວ່າຢາກໃຫ້ໄຂ່ມັນແໜ້ນມັນເດ້ງຂຶ້ນກ່ອນເກົ່າ ຫຼືວ່າຢາກໃຫ້ເນື້ອມັນຄືໄຂ່ເຂົ້າແບບຊີ້ຫັ້ນນາພີ່ນ້ອງ ແມ່ນຂະນ້ອຍແນະນຳໃຫ້ເອົາໄປເຂົ້າຕູ້ເຢັນໄວ້ເດີ ຈັກ 2 ຊົ່ວໂມງ ແລ້ວຈັ່ງມາກິນ ຫຼືບໍ່ຊັ້ນກໍໄວ້ຂ້າມຄືນຫັ້ນນາ ແລະພີ່ນ້ອງຈະໄດ້ເນື້ອໄຂ່ແບບວ່າທັງແໜ້ນ ແລະກໍທັງເດ້ງແບບຊີ້ນີ້ນະພີ່ນ້ອງ. ໂອເຄ ຫວັງວ່າວິດີໂອນີ້ຈະເປັນປະໂຫຍດກັບທຸກໆຄົນທີ່ເຂົ້າມາເບິ່ງເນາະ. ສຳລັບມື້ນີ້ຂໍຕົວລາໄປກ່ອນ ບາຍບາຍ.